ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານປະທານສູນກາງແນວລາວສ້າງຊາດທີ່ນັບຖື. ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ນັບຖື. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ຮັບອະນຸຍາດຈາກທ່ານປະທານ ໃຫ້ຂ້າພະເຈົ້າຕາງໜ້າອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃນຂອບເຂດທົ່ວປະເທດ ລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ ແຕ່ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນສູງສຸດ ຕໍ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ຂ້າພະເຈົ້າຂໍອະນຸຍາດລາຍງານການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນ 5 ປີ ແຕ່ປີ 2021 ຫາ 2025 ແລະ ສະເໜີທິດທາງແຜນການ 5 ປີໃນຕໍ່ໜ້າ ແຕ່ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນໂດຍສັງເຂບ ດັ່ງນີ້. ໜຶ່ງໃຫຍ່, ການເຄື່ອນໄຫວວຽກງານອົງການໄອຍະການປະຊາຊົນ 5 ປີ ແຕ່ປີ 2021 ຫາ 2025. ໃນໄລຍະ 5 ປີທີ່ຜ່ານມາ, ອົງການໄອຍະການປະຊາຊົນໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 112 ລົງວັນທີ 2 ມິຖຸນາ ປີ 2020 ວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນການຍຸຕິທຳ. ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 037 ລົງວັນທີ 18 ມິຖຸນາ ປີ 2018 ວ່າດ້ວຍການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9, ມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 175 ລົງວັນທີ 21 ພະຈິກ ປີ 2025 ໃຫ້ເປັນອັນລະອຽດ ແລະ ໄດ້ນຳພາປະຕິບັດມີຜົນສຳເລັດຢ່າງຕັ້ງໜ້າ ເປັນຕົ້ນ ການສຶກສາອົບຮົມການເມືອງແນວຄິດ, ປັບປຸງກົງຈັກການຈັດຕັ້ງ ແລະ ກໍ່ສ້າງພັກພະນັກງານ, ວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ, ການພັດທະນາກໍ່ສ້າງພື້ນຖານໂຄງລ່າງ, ການພົວພັນຮ່ວມມືກັບຕ່າງປະເທດ. ອັນພົ້ນເດັ່ນແມ່ນລະບົບການຈັດຕັ້ງຂອງອົງການໄອຍະການປະຊາຊົນ ໄດ້ຮັບການປັບປຸງໃຫ້ໜັກແໜ້ນເຂັ້ມແຂງເທື່ອລະກ້າວ. ມາຮອດປັດຈຸບັນ, ພວກເຮົາມີອົງການໄອຍະການປະຊາຊົນເຂດ ຈຳນວນ 48 ເຂດ, ພະນັກງານໄອຍະການປະຊາຊົນເຂດປະຈຳເມືອງ 28 ເມືອງ, ເຊິ່ງຢູ່ໃນນີ້ມີພະນັກງານພວກເຮົາປະຈຳຢູ່ເມືອງລະຫ້າຄົນ. ຍັງຂາດຢູ່ 76 ເມືອງໃນຂອບເຂດທົ່ວປະເທດ, ເຊິ່ງຈະໄດ້ສືບຕໍ່ປັບປຸງໃຫ້ຄົບຖ້ວນຕາມກົດໝາຍ. ໄດ້ຂະຫຍາຍຫ້ອງໃຫ້ຄຳປຶກສາທາງດ້ານກົດໝາຍແກ່ປະຊາຊົນ, ການສັ່ງຟ້ອງຜູ້ຖືກຫາຂຶ້ນສານ ໄດ້ຮັບການປັບປຸງ ແລະ ມີຄຸນນະພາບດີຂຶ້ນ. ການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ການດຳເນີນຄະດີຢູ່ສານ, ຢູ່ຄ້າຍຄຸມຂັງດັດສ້າງ ແລະ ການຕິດຕາມກວດກາການປະຕິບັດຄຳຕັດສິນຂອງສານ ໄດ້ຮັບການພັດທະນາທີ່ດີຂຶ້ນເປັນກ້າວໆ, ເຊິ່ງໄດ້ປະກອບສ່ວນເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ. ການສະຫຼຸບລາຍລະອຽດນັ້ນ ຖືວ່າໄດ້ຜ່ານກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ ແລະ ສະພາແຫ່ງຊາດໄດ້ມີມະຕິສະບັບເລກທີ 175 ລົງວັນທີ 21 ພະຈິກ 2025 ໄດ້ຮັບຮອງເອົາບົດລາຍງານການເຄື່ອນໄຫວ 5 ປີ ແຕ່ປີ 2021 ຫາປີ 2025 ຂອງອົງການໄອຍະການເປັນທີ່ຮຽບຮ້ອຍແລ້ວ. ສຳລັບມື້ນີ້, ຂ້າພະເຈົ້າຂໍອະນຸຍາດລາຍງານສະເພາະແຕ່ພາກທິດທາງແຜນການ 5 ປີໃນຕໍ່ໜ້າ, ແຕ່ປີ 2026 ຫາປີ 2030 ຂອງອົງການໄອຍະການປະຊາຊົນ. ໂດຍປະຕິບັດຕາມມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 175 ລົງວັນທີ 21 ພະຈິກ ປີ 2025 ວ່າດ້ວຍການຮັບຮອງເອົາບົດລາຍງານການເຄື່ອນໄຫວ 5 ປີ ແຕ່ປີ 2021 ຫາປີ 2025 ຂອງອົງການໄອຍະການປະຊາຊົນສູງສຸດ, ບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ອົງການໄອຍະການປະຊາຊົນສູງສຸດໄດ້ນຳຄົ້ນຄວ້າ ແລະ ເປັນພື້ນຖານໃນການປັບປຸງ, ກຳນົດທິດທາງລວມ, ຄາດໝາຍສູ້ຊົນ ແລະ ທິດທາງແຜນການ 5 ປີ ແຕ່ປີ 2026 ຫາ 2030 ໃຫ້ມີລັກສະນະວິທະຍາສາດ, ສາມາດເຊື່ອມສານເຂົ້າກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10, ທັງຮັບປະກັນໃຫ້ມີຄວາມສອດຄ່ອງ ແລະ ສາມາດປະຕິບັດໄດ້, ເຊິ່ງມີລາຍລະອຽດດັ່ງລຸ່ມນີ້. ໜຶ່ງໃຫຍ່ ທິດທາງລວມ. ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ ດ້ວຍຄຳຂວັນ ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຕາມທິດກ້າວໜ້າ ແລະ ທັນສະໄໝເທື່ອລະກ້າວ, ໂດຍຫັນເປັນແຜນງານໂຄງການລະອຽດ ແລະ ຈັດຕັ້ງປະຕິບັດໃຫ້ເປັນຮູບປະທຳ, ແນໃສ່ສືບຕໍ່ພັດທະນາວຽກງານໄອຍະການປະຊາຊົນໃຫ້ເຕີບໃຫຍ່ເຂັ້ມແຂງ. ສອງໃຫຍ່ ຄາດໝາຍສູ້ຊົນ. ໜຶ່ງ ຍົກສູງຄຸນນະພາບການຕິດຕາມກວດກາການເຄົາລົບປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ບັນລຸ 95 ເປີເຊັນຂຶ້ນໄປຂອງການຄົ້ນຄວ້າແກ້ໄຂຄະດີ ແລະ ໃຫ້ບັນລຸ 95 ເປີເຊັນທີ່ສານຕັດສິນເອົາຕາມຄຳຖະແຫຼງຂອງໄອຍະການ. ສອງ ປັບປຸງກົງຈັກການຈັດຕັ້ງຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານຂັ້ນຕ່າງໆ ໃຫ້ເຂັ້ມແຂງ, ໜັກແໜ້ນ, ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ໃຫ້ມີປະສິດທິພາບທີ່ສູງຂຶ້ນ. ສາມ ຖັນແຖວພະນັກງານໄດ້ຮັບການພັດທະນາທາງດ້ານຈຳນວນ ແລະ ຄຸນນະພາບເປັນກ້າວໆ, ເຮັດລ່ອນໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຮັບປະກັນໃຫ້ພະນັກງານໄອຍະການປະຊາຊົນຕ້ອງໄດ້ຮັບການປະເມີນການປະຕິບັດໜ້າທີ່ວຽກງານໃນແຕ່ລະປີ. ສີ່ ຄົ້ນຄວ້າປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຫ້າ ປັບປຸງກົນໄກວິທີການໃນການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ການສັ່ງຟ້ອງຜູ້ຖືກຫາຂຶ້ນສານ, ການປະຕິບັດກົດໝາຍໃນສະຖານກັກຕົວ, ສະຖານກັກຂັງ, ການປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງຕາມກົດໝາຍ. ຫົກ ເພີ່ມທະວີການຈັດຕັ້ງປະຕິບັດກົນໄກການປະສານງານຮ່ວມກັບພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນມີປະສິດທິພາບ, ປະສິດທິຜົນ, ແນໃສ່ຮັບປະກັນຄວາມຮັບຜິດຊອບການເມືອງຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນທີ່ໄດ້ກຳນົດໄວ້. ສາມໃຫຍ່ ແຜນງານ ແລະ ໂຄງການພັດທະນາວຽກງານໄອຍະການປະຊາຊົນ 5 ປີ ແຕ່ປີ 2026 ຫາ 2030. ໃນ 5 ປີຕໍ່ໜ້າ, ອົງການໄອຍະການປະຊາຊົນແຕ່ລະຂັ້ນຕ້ອງສຸມໃສ່ປະຕິບັດ ຫົກແຜນງານ, 27 ໂຄງການ ແລະ 104 ກິດຈະກຳ, ເຊິ່ງມີລາຍລະອຽດດັ່ງນີ້. ແຜນງານທີໜຶ່ງ ແຜນພັດທະນາບຸກຄະລາກອນ, ເຊິ່ງປະກອບມີສີ່ໂຄງການ, 13 ກິດຈະກຳ, ໂດຍສຸມໃສ່ສຶກສາອົບຮົມການເມືອງແນວຄິດ ພະນັກງານລັດຖະກອນທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ຊື່ສັດບໍລິສຸດ. ຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ພາສາຕ່າງປະເທດ, ເຕັກນິກ ແລະ ເຕັກໂນໂລຊີຢ່າງເປັນລະບົບຕໍ່ເນື່ອງ ແລະ ຮັບປະກັນຄຸນນະພາບ. ຈັດການຝຶກອົບຮົມຫຼັກສູດໄອຍະການໃຫ້ໄດ້ສີ່ຄັ້ງ. ພ້ອມນັ້ນກໍຈະສຸມໃສ່ນະໂຍບາຍ ແລະ ຍົກລະດັບຊີວິດການເປັນຢູ່ຂອງພະນັກງານລັດຖະກອນ. ແຜນງານທີສອງ ແຜນງານພັດທະນາລະບົບການຈັດຕັ້ງ, ເຊິ່ງປະກອບມີໜຶ່ງໂຄງການ ແລະ ຫົກກິດຈະກຳ. ໃນນີ້ແມ່ນຈະເອົາໃຈໃສ່ປັບປຸງລະບົບກົງຈັກການຈັດຕັ້ງໃຫ້ເປັນລະບົບຄົບຊຸດ, ໜັກແໜ້ນ, ເຂັ້ມແຂງແຕ່ສູນກາງລົງຮອດທ້ອງຖິ່ນ ໃຫ້ສຳເລັດຕາມແຜນການ, ສອດຄ່ອງຕາມລັດຖະທຳມະນູນສະບັບປັບປຸງປີ 2025 ແລະ ກົດໝາຍວ່າດ້ວຍອົງການໄອຍະການສະບັບປັບປຸງປີ 2024. ໂດຍສະເພາະແມ່ນການຫັນວຽກອົງການໄອຍະການປະຊາຊົນລົງສູ່ຮາກຖານ ດ້ວຍການຫັນເອົາພະນັກງານໄອຍະການຢູ່ເຂດໄປປະຈຳຢູ່ເມືອງ, ໄອຍະການຢູ່ເຂດໄປປະຈຳຢູ່ເມືອງ ເພື່ອໃຫ້ການບໍລິການປະຊາຊົນບັນດາເຜົ່າ ແລະ ເຮັດໜ້າທີ່ຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນຢູ່ຂັ້ນເມືອງໃຫ້ໄດ້ 30 ເມືອງ. ແຜນງານທີສາມ ແຜນງານກວດກາ ແລະ ຕ້ານການສໍ້ລາດບັງຫຼວງ, ເຊິ່ງປະກອບມີສາມໂຄງການ, 10 ກິດຈະກຳ, ໂດຍເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດມະຕິ, ຄຳສັ່ງ, ກົດລະບຽບຂອງພັກ ແລະ ການເຄື່ອນໄຫວການປະຕິບັດໜ້າທີ່ຂອງບັນດາສະມາຊິກພັກ, ພະນັກງານລັດຖະກອນຢ່າງຕໍ່ເນື່ອງ, ຢ່າງເປັນປົກກະຕິ ແລະ ກວດກາແຜນການໃນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຍົກສູງຄຸນນະພາບວຽກງານກວດກາ, ຕ້ານ, ສະກັດກັ້ນການສໍ້ລາດບັງຫຼວງ ແລະ ການແກ້ໄຂຄຳຮ້ອງ, ຄຳສະເໜີຕໍ່ການປະຕິບັດໜ້າທີ່ຂອງພະນັກງານໄອຍະການປະຊາຊົນໃຫ້ເຂັ້ມງວດ ແລະ ເດັດຂາດ, ໃນການປະຕິບັດວິໄນຕໍ່ພະນັກງານໄອຍະການຜູ້ທີ່ລະເມີດກົດລະບຽບຂອງພັກ ແລະ ກົດໝາຍຂອງລັດ. ແຜນງານທີສີ່ ແຜນງານຍົກສູງຄຸນນະພາບການຕິດຕາມກວດກາການປະຕິບັດກົດໝາຍ, ເຊິ່ງຢູ່ໃນນີ້ປະກອບມີແປດໂຄງການ ແລະ 39 ກິດຈະກຳ. ໜຶ່ງ ແມ່ນເອົາໃຈໃສ່ຕິດຕາມກວດກາອົງການສືບສວນສອບສວນໃນການດຳເນີນຄະດີຕາມກົດໝາຍ ເປັນຕົ້ນແມ່ນການນຳໃຊ້ວິທີການສືບສວນສອບສວນ, ມາດຕະການສະກັດກັ້ນ ເຊັ່ນ ການກັກຕົວ, ຈັບຕົວ, ກັກຂັງ ແລະ ອື່ນໆ ໃຫ້ຖືກຕ້ອງຕາມກົດໝາຍ. ສືບຕໍ່ຜັນຂະຫຍາຍກົນໄກປະສານງານເຂົ້າສູ່ວຽກງານຕົວຈິງ, ອອກຂໍ້ກຳນົດຄຳແນະນຳທາງດ້ານວິຊາການຈຳນວນໜຶ່ງ. ສອງ ຍົກສູງຄຸນນະພາບການສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ບັນລຸ 95% ຂຶ້ນໄປ, ສານຕັດສິນເອົາຕາມຄຳຖະແຫຼງບັນລຸ 95% ຂຶ້ນໄປ ແລະ ການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຢູ່ສານໃຫ້ເຂັ້ມງວດ, ຍົກສູງຄຸນນະພາບການໂຕ້ຖຽງໃນທີ່ປະຊຸມສານ. ສາມ ເອົາໃຈໃສ່ຕິດຕາມກວດກາການປະຕິບັດຄຳຕັດສິນຂອງສານ ໂດຍປະສານສົມທົບກັບກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອພ້ອມກັນຄົ້ນຄວ້າຊອກຫາສາເຫດທີ່ພາໃຫ້ການປະຕິບັດຄຳຕັດສິນຂອງສານມີຄວາມຊັກຊ້າ, ບໍ່ສາມາດປະຕິບັດໄດ້ ແລະ ມີມາດຕະການແກ້ໄຂ. ພ້ອມກັນນັ້ນກໍເກັບກຳໃຫ້ໄດ້ກ່ຽວກັບການຊຳລະຄ່າປັບໃໝເຂົ້າງົບປະມານຂອງລັດ, ຄ່າເສຍຫາຍທາງແພ່ງ, ຊັບສິນທີ່ສານຕັດສິນຮິບເຂົ້າເປັນຂອງລັດ ແລະ ອື່ນໆ ຢ່າງຊັດເຈນ ແລະ ມີໝາກຜົນທີ່ສູງຂຶ້ນກວ່າເກົ່າ. ສີ່ ເອົາໃຈໃສ່ປະສານສົມທົບກັບກະຊວງປ້ອງກັນຄວາມສະຫງົບ ໃນການຕິດຕາມກວດກາການປະຕິບັດກົດໝາຍໃນສະຖານທີ່ກັກຕົວ, ສະຖານທີ່ກັກຂັງ, ສູນດັດສ້າງ, ຄ້າຍດັດສ້າງ ເພື່ອເຮັດໃຫ້ການກັກຕົວ ຫຼືວ່າການກັກຂັງຖືກຕ້ອງຕາມກົດໝາຍ. ຫ້າ ເອົາໃຈໃສ່ສ້າງ ແລະ ປັບປຸງນິຕິກຳ ເພື່ອເປັນບ່ອນອີງໃຫ້ແກ່ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນ ເປັນຕົ້ນ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ນິຕິກຳລຸ່ມກົດໝາຍຈຳນວນໜຶ່ງ, ພ້ອມທັງໂຄສະນາເຜີຍແຜ່ບັນດາເນື້ອໃນກົດໝາຍ ແລະ ນິຕິກຳທີ່ຕິດພັນກັບພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນໃຫ້ເລິກເຊິ່ງ ແລະ ທົ່ວເຖິງ. ຫົກ ເອົາໃຈໃສ່ຕິດຕາມກວດກາການດຳເນີນຄະດີຢາເສບຕິດໃຫ້ມີຄວາມເຂັ້ມງວດ ເພື່ອຮັບປະກັນການສັ່ງຟ້ອງ, ການຮິບຊັບສິນຂອງຜູ້ກະທຳຜິດໃຫ້ຖືກຕ້ອງຕາມກົດໝາຍ. ເຈັດ ປັບປຸງລະບົບຖານຂໍ້ມູນສະຖິຕິ ແລະ ການຄຸ້ມຄອງການບໍລິຫານຄະດີຄົບວົງຈອນຂອງອົງການໄອຍະການປະຊາຊົນໃຫ້ເປັນລະບົບ, ຊັດເຈນ, ທັນຕາມກຳນົດເວລາ ແລະ ຫັນເຂົ້າສູ່ລະບົບທັນສະໄໝເທື່ອລະກ້າວ. ແຜນງານທີຫ້າ ແຜນງານພັດທະນາ ແລະ ກໍ່ສ້າງພື້ນຖານໂຄງລ່າງ ແລະ ງົບປະມານ, ເຊິ່ງໃນແຜນງານດັ່ງກ່າວປະກອບມີຫ້າໂຄງການ ແລະ 18 ກິດຈະກຳ, ເຊິ່ງຢູ່ໃນນີ້ແມ່ນຈະຕັ້ງໜ້າຄົ້ນຄວ້າ ແລະ ນຳສະເໜີລັດຖະບານ ເພື່ອສະໜອງງົບປະມານໃນການຈັດຕັ້ງປະຕິບັດແຜນພັດທະນາວຽກງານໄອຍະການແຕ່ປີ 2025 ຫາ 2030, 2026 ຫາ 2030 ໃຫ້ໄດ້ຮັບຜົນດີ, ໂດຍສະເພາະແມ່ນການສ້າງພື້ນຖານໂຄງລ່າງຢູ່ຂັ້ນທ້ອງຖິ່ນ, ສ້າງແຜນງົບປະມານ ແລະ ການຄຸ້ມຄອງລາຍຮັບລາຍຈ່າຍ, ເອົາໃຈໃສ່ສະໜອງ ແລະ ຄຸ້ມຄອງພາຫະນະອຸປະກອນຮັບໃຊ້ໃຫ້ແກ່ການເຄື່ອນໄຫວວຽກງານຂອງໄອຍະການປະຊາຊົນໃນແຕ່ລະໄລຍະໃຫ້ຄົບຖ້ວນຕາມການອະນຸມັດຂອງລັດຖະບານ ແລະ ຖືກຕ້ອງຕາມກົດໝາຍ. ແຜນງານທີຫົກ ແຜນງານຮ່ວມມືກັບຕ່າງປະເທດ, ເຊິ່ງປະກອບມີຫົກໂຄງການ 18 ກິດຈະກຳ, ເຊິ່ງສືບຕໍ່ເປັນເຈົ້າການປະຕິບັດນະໂຍບາຍການພົວພັນຮ່ວມມືກັບຕ່າງປະເທດໃນເງື່ອນໄຂໃໝ່ຂອງພັກ, ເພື່ອຍາດແຍ່ງບົດຮຽນ, ທຶນຮອນ ແລະ ເຕັກໂນໂລຊີ ປະກອບສ່ວນເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ຂະຫຍາຍຕົວຕາມທິດຫັນເປັນທັນສະໄໝເທື່ອລະກ້າວ. ສຸມໃສ່ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນເພື່ອນມິດຍຸດທະສາດ ສສ ຫວຽດນາມ ແລະ ສປ ຈີນ ໃຫ້ກ້າວເຂົ້າສູ່ລວງເລິກ, ຮ່ວມມືກັບອົງການໄອຍະການບັນດາປະເທດອາຊຽນ ແລະ ປະເທດອື່ນໆໃນພາກພື້ນ ແລະ ສາກົນ, ຄົ້ນຄວ້າສ້າງສົນທິສັນຍາ ແລະ ຈັດຕັ້ງປະຕິບັດກົນໄກການຮ່ວມມືທາງອາຍາກັບຕ່າງປະເທດຢ່າງມີປະສິດທິຜົນ. ສີ່ໃຫຍ່, ມາດຕະການໃນການຈັດຕັ້ງປະຕິບັດ ເພື່ອຮັບປະກັນໃຫ້ທິດທາງລວມຄາດໝາຍສູ້ຊົນ, ແຜນງານໂຄງການໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ມີຜົນສຳເລັດ. ອົງການໄອຍະການປະຊາຊົນສູງສຸດ ອົງການໄອຍະການທະຫານ, ອົງການໄອຍະການປະຊາຊົນທ້ອງຖິ່ນ ຕ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດບັນດາມາດຕະການດັ່ງນີ້. ໜຶ່ງ, ຕ້ອງຄົ້ນຄວ້າເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ ແລະ ຈັດຕັ້ງຜັນຂະຫຍາຍຄາດໝາຍສູ້ຊົນ ແລະ ວຽກງານຈຸດສຸມແຕ່ປີ 2026 ຫາ 2030 ໃຫ້ເປັນແຜນງານ, ໂຄງການ ແລະ ກິດຈະກຳອັນລະອຽດໃນແຕ່ລະໄລຍະ, ພ້ອມທັງຊີ້ນຳການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ສອງ, ເພີ່ມທະວີການຊີ້ນຳນຳພາຂອງຄະນະພັກແຕ່ລະຂັ້ນ, ຕິດຕາມ, ກວດກາ, ຊຸກຍູ້ການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ເປັນລະບົບ ແລະ ແທດເຖິງ. ພ້ອມນັ້ນ, ເສີມຂະຫຍາຍຄວາມເປັນແບບຢ່າງ ແລະ ການເຮັດແທ້ທຳຈິງຂອງພະນັກງານລັດຖະກອນໃຫ້ກວ້າງຂວາງ. ສາມ, ປັບປຸງກົນໄກປະສານງານກັບພາກສ່ວນທີ່ກ່ຽວຂ້ອງໃຫ້ມີຄວາມກົມກຽວ, ລົງລຽນ ເພື່ອຄວາມເປັນເອກະພາບໃນທາງປະຕິບັດ. ສ້າງເງື່ອນໄຂອຳນວຍຄວາມສະດວກໃຫ້ປະຊາຊົນເຂົ້າເຖິງຂະບວນຍຸຕິທຳໄດ້ສະດວກວ່ອງໄວ ດ້ວຍຄວາມໂປ່ງໃສ ແລະ ຍຸຕິທຳ. ສີ່, ຮັບປະກັນການຕອບສະໜອງທາງດ້ານງົບປະມານ, ພາຫະນະຮັບໃຊ້, ວັດຖຸອຸປະກອນຈຳນວນໜຶ່ງທີ່ຈຳເປັນ ເພື່ອຈັດຕັ້ງປະຕິບັດທິດທາງແຜນການທີ່ວາງອອກໃຫ້ມີຜົນສຳເລັດ. ບັນດາທ່ານທີ່ນັບຖື, ທັງໝົດທີ່ໄດ້ລາຍງານໄປນັ້ນ ແມ່ນທິດທາງແຜນການເຄື່ອນໄຫວຂອງອົງການໄອຍະການປະຊາຊົນສູງສຸດ ໃນໄລຍະ 5 ປີຕໍ່ໜ້າ ແຕ່ປີ 2026 ຫາ 2030 ໂດຍສັງເຂບ, ເຊິ່ງເນື້ອໃນທີ່ຂ້າພະເຈົ້າໄດ້ຜ່ານໄປນັ້ນ ກໍອາດຈະບໍ່ທັນຄົບຖ້ວນ, ສະນັ້ນກໍຂໍສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ໃຫ້ຄຳແນະນຳ ປະກອບຄຳຄິດຄຳເຫັນ ເພື່ອເຮັດແນວໃດເຮັດໃຫ້ທິດທາງແຜນການ 5 ປີຕໍ່ໜ້າຂອງອົງການໄອຍະການປະຊາຊົນສູງສຸດນີ້ ມີຄວາມຄົບຖ້ວນ ແລະ ສົມບູນ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ. ສະນັ້ນທ້າຍສຸດນີ້ກໍຂໍອວຍພອນໃຫ້ທ່ານປະທານ, ຄະນະປະທານ, ທ່ານນາຍົກ, ຮອງນາຍົກ ແລະ ປະທານສູນກາງແນວລາວສ້າງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ແລະ ແຂກທີ່ມີກຽດ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ອັນມີກຽດຂອງບັນດາທ່ານ ແລະ ຂໍອວຍພອນໃຫ້ກອງປະຊຸມຈົ່ງດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ຂໍຂອບໃຈ.